ຕູ້ແຊ່ແບຣນແຊນເດນ ອິນເຕີຄູລ ເຄື່ອງສູນໄທ ມາດຕະຖານຍີ່ປຸ່ນ. ເຮົາຈະຮູ້ໄດ້ຈັ່ງໃດວ່າໂຕໃດແບຣນແທ້ ໂຕໃດເຄື່ອງຈີນ? ມາເບິ່ງກັບພີ່ໆກັນເລີຍ. ພີ່ໆຈະແນະນຳໃຫ້ ໜຶ່ງ ຂອງແທ້ເນາະ ໃຫ້ລູກຄ້າສັງເກດເບິ່ງໂມເດວເຄື່ອງກ່ອນ. ໂຕນີ້ຈະເປັນໂມເດວເຄື່ອງລຸ້ນ YPC 1100 ເດີ ເປັນໂຕໃໝ່ລ່າສຸດກັນເລີຍເນາະ ແບຣນແຊນເດນ. ນີ້ໃຫ້ລູກຄ້າສັງເກດ SANDEN ຈັ່ງຊີ້ ຄືແຊນເດນ. ຫຼາຍໆທ່ານອາດຈະເຫັນແຊນດີ້ ໂຕນີ້ບໍ່ມີໂຕ N ທາງທ້າຍນີ້ເນາະ. ແລ້ວໃຫ້ລູກຄ້າໄປເສີດນຳອິນເຕີເນັດເລີຍ YPC 1100 ນີ້ ມັນຈະມີບອກວ່າເຄື່ອງລຸ້ນນີ້ ແຕ່ລະຈຸດມັນຈະບອກລາຍລະອຽດເລີຍວ່າ ໂຕນີ້ເປັນລະບົບແບບໃດ. ໂອເຄ ພີ່ໆແນະນຳໃຫ້ເລີຍ ນີ້ເປັນກະຈົກໂລອີສອງຊັ້ນ ແລ້ວກະນ້ຳແຂງບໍ່ເກາະທາງດ້ານໃນ. ແລະທີ່ສຳຄັນເລີຍ ມັນຈະມີໜ້າຈໍ LED ຢູ່ໂຕນີ້ ແລ້ວກະມີປຸ່ມດີຟອສຢູ່ນີ້ໃຫ້ ແລ້ວກະມີປຸ່ມດອກໄຟຈັ່ງຊີ້. ໂຕນີ້ເປັນໂຕໃໝ່ລ່າສຸດ ຈາກລາຄາປົກກະຕິ 19.5 ລ້ານ ມື້ນີ້ພີ່ໆຈັດໃຫ້ພຽງແຕ່ 16.5 ລ້ານກີບເທົ່ານັ້ນເດີ. ລາຄາບໍ່ແພງເລີຍເນາະ ຫຼັກໝື່ນ ບໍ່ສູງ. ນີ້ ມາຕໍ່ໂຕລຸ້ນສາມບານ. ໂຕລຸ້ນສາມບານໂຕນີ້ຈະເປັນໂມເດວມາໃໝ່ເນາະ ສະເປັກສ່ຳກັນເລີຍທັງສອງລຸ້ນນີ້. ນີ້ມີສະຫຼາກເບີ 5 ເຊັ່ນດຽວກັນເດີ. ໂຕນີ້ຈະເປັນລຸ້ນ YEM 1650S ແລະກະໂຕທາງຂ້າງ ໂຕນີ້ຈະເປັນ YEM 1605i. ສຳລັບໂຕນີ້ຈາກລາຄາປົກກະຕິແມ່ນ 30,000 ກວ່າບາດເນາະ. ເບິ່ງຟັງຊັນນຳກັນກ່ອນ. ໂຕນີ້ເປັນກະຈົກໂລອີ ນ້ຳແຂງບໍ່ເກາະ ແລ້ວກະມີໜ້າຈໍດິຈິຕອນແບບຢູ່ນີ້ໃຫ້. ເຮົາຈະຮູ້ເລີຍວ່າອຸນຫະພູມໃນຕູ້ເຮົາແມ່ນມັນໄດ້ຈັກອົງສາລະຕອນນີ້. ແລະທີ່ສຳຄັນເປັນແບຣນແທ້ສູນໄທ ນ້ຳກ້ອນບໍ່ເກາະອີກເນາະ. ກະຈົກລະບົບໂລອີທັງເບິດເລີຍ. ໂຕນີ້ຈາກລາຄາປົກກະຕິ 30 ປາຍກວ່າລ້ານເນາະ. ມື້ນີ້ພີ່ໆຈັດໃຫ້ພຽງແຕ່ 26.2 ລ້ານກີບເດີ ທັງສອງລຸ້ນເລີຍ ສອງໂມເດວນີ້ເລີຍ. ຢ້ຳວ່າເປັນເຄື່ອງໃໝ່ມືໜຶ່ງ ຢູ່ໂຮງງານເຂົາເຈົ້າແພັກມາຈັ່ງຊີ້ເລີຍເດ້ ບໍ່ມີແກັດເດ້ໂຕນີ້ເນາະ. ແພັກຖົງຢາງຈັ່ງຊີ້ເລີຍ ແບຣນແທ້ສູນໄທ ເຊື່ອໝັ້ນໄດ້ໄປກັບພີ່ໆເດີ. ມືອາຊີບ ວ່ອງໄວ ໂປ່ງໃສ ທັນສະໄໝໄປກັບພີ່ໆ. ຂໍຂອບໃຈ.